ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດອ່ອມກະດູກຂ້າງໝູໃສ່ວຸ້ນເສັ້ນ ຫຼືວ່າໃສ່ເສັ້ນລ່ອນສູດບ້ານໆ. ຫຼັກໆ ແມ່ບ້ານຈະມີກະດູກຂ້າງໝູນີ້ປະມານ 1 ກິໂລ, ເຮົາຕັດເປັນຕອນເອົາໃຫຍ່ໜ້ອຍໜຶ່ງ, ລ້າງນ້ຳໃຫ້ສະອາດ. ແລ້ວຕໍ່ມາຈະມີເສັ້ນລ່ອນສອງຫໍ່, ຕ້ອງແຊ່ນ້ຳກ່ອນປະມານ 10 ນາທີເນາະ. ຕໍ່ມາຈະມີໝາກເຜັດ, ໃບກີ່ຫູດ, ຫອມບົ່ວແດງ, ຫົວສີໄຄ ແລ້ວກະຫົວຂ່າ. ແລ້ວຕໍ່ມາກໍຈະມີນ້ຳປາໜຶ່ງບ່ວງ, ພິກໄທໜຶ່ງບ່ວງ, ເກືອໜຶ່ງບ່ວງ, ຜົງຂະນໍໜຶ່ງບ່ວງ, ແລ້ວອັນນີ້ກໍຈະເປັນຫອມບົ່ວ ແລ້ວກໍຜັກຊີ. ເຄື່ອງປະກອບທັງໝົດຈະປະມານນີ້ພີ່ນ້ອງ. ຂັ້ນຕອນຕໍ່ມາເຮົາກໍຈະມາຕຳເຄື່ອງຫອມນີ້ນະ, ເຄື່ອງຫອມ ຫຼືວ່າເຄື່ອງປະສົມນີ້. ຕຳຫົວສີໄຄ, ຕຳຫົວຂ່າ. ສູດນີ້ແມ່ບ້ານຈະໃສ່ຫົວຂ່າເດີ້, ຈະບໍ່ໃສ່ຂີງຂ່າ ເພາະວ່າມັນຈະເຮັດໃຫ້ຫອມກວ່າຂີງຫັ້ນນະ. ຫຼັງຈາກນັ້ນກໍເອົາໝາກເຜັດແດງນີ້ໃສ່, ຈະໃສ່ໝາກເຜັດແຫ້ງ ຫຼືວ່າໃສ່ໝາກເຜັດສຸກນີ້ກໍໄດ້. ແມ່ບ້ານໃສ່ໝາກເຜັດປະມານ 10 ປາຍໜ່ວຍນີ້ແຫຼະ, ແລ້ວກໍຫອມບົ່ວແດງປະມານສອງຫົວ. ຂ້ອຍຈະບໍ່ໃສ່ກະທຽມເດີ້. ຂັ້ນຕອນຕໍ່ມາກໍຈະໃສ່ເກືອໜຶ່ງບ່ວງ, ເກືອແມ່ບ້ານກໍກິນເກືອສີແດງ ສີພິງນີ້ນະ. ເຮົາກໍມາຕຳເຂົ້າກັນໃຫ້ພໍເປັນຫຍາບໆໜ້ອຍໜຶ່ງຫັ້ນນະ, ຈະບໍ່ລະອຽດປານໃດ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຕັ້ງໝໍ້ຂ້າງ ແລ້ວກໍຈະມາຂົ້ວ. ເຮົາກໍມາຂົ້ວກະດູກນີ້ໃຫ້ມັນຫັນກ່ອນເດີ້ພີ່ນ້ອງ. ຂ້ອຍຈະບໍ່ໃສ່ນ້ຳມັນຫັ້ນນະ, ແບບເຮົາຈະຂົ້ວແບບນີ້ເລີຍ, ຂົ້ວໃຫ້ມັນແຫ້ມຫັ້ນລະໄປ ຄັນຊິເວົ້າ. ຂົ້ວໄປຂົ້ວມາ, ຂົ້ວມາຂົ້ວໄປ, ຫອມທົ່ວທີບທົ່ວແດນ, ຫອມທົ່ວເຮືອນເລີຍ. ແລ້ວເຮົາກໍຈະມາຂົ້ວໃຫ້ມັນຫັນແບບນີ້ ແລ້ວກໍຈະປິດຝາໄວ້ເພື່ອໃຫ້ມັນຟົດໜ້ອຍໜຶ່ງ. ຂັ້ນຕອນຕໍ່ມາເຮົາກໍຈະມາໃສ່ ແມ່ບ້ານຈະມາໃສ່ໃບຂີ້ຫູດພີ່ນ້ອງເອີຍ, ໃສ່ໃບຂີ້ຫູດນະ, ຂ້ອຍຈະໃສ່ຕອນນີ້ເລີຍ ປະມານ 10 ກວ່າໃບນີ້ແຫຼະ. ຄືວ່ານະ ຢູ່ເມກາໃບຂີ້ຫູດກໍມາຈາກໂຟຣເຊິນ. ຫຼັງຈາກນັ້ນແມ່ບ້ານຈະໃສ່ນ້ຳປະມານສາມຈອກ ສີ່ຈອກນີ້ນະ. ແລ້ວເຮົາກໍຈະຕົ້ມ, ເຮົາກໍຈະອ່ອມໃຫ້ມັນປະມານເກືອບ 30 ນາທີພີ່ນ້ອງ, ແລ້ວມາເບິ່ງກັນເນາະ. ຫຼັງຈາກ 30 ນາທີຜ່ານໄປ ເຮົາກໍເຮັດໃຫ້ກະດູກໝູເຮົານີ້ມັນເອົາເປື່ອຍໜ້ອຍໜຶ່ງຫັ້ນແຫຼະ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາໃສ່ເສັ້ນລ່ອນ, ໃສ່ເສັ້ນລ່ອນ ຫຼືວ່າໃສ່ວຸ້ນເສັ້ນ, ປຸງລົດດ້ວຍນ້ຳປາ, ຜົງຂະນໍ, ພິກໄທ. ເຮົາຈະຄົນປະມານ 1 ນາທີ 2 ນາທີນີ້ ເຮົາຈະບໍ່ໄວ້ດົນ ເພາະວ່າໄວ້ດົນເສັ້ນລ່ອນ ຫຼືວ່າເສັ້ນອັນນີ້ເຮົາມັນຈະຍືງຫັ້ນນະພີ່ນ້ອງ. ແລ້ວເຮົາກະໃສ່ຫອມບົ່ວ, ມີຫອມໃດກໍໃສ່ຫອມນັ້ນ. ສູດນີ້ແມ່ບ້ານຈະບໍ່ໃສ່ປາແດກເດີ້, ຈະໃສ່ແຕ່ນ້ຳປາຊື່ໆ. ແລ້ວເຮົາກໍຈະມາຊີມລົດຊາດ, ມັກລົດຊາດແບບໃດກໍໃສ່ແບບນັ້ນ. ແມ່ບ້ານກໍຈະບໍ່ໃສ່ນ້ຳຕານອີກ, ສູດຂອງຂ້ອຍພີ່ນ້ອງ. ລົດຊາດອອກມາແບບວ່າຈະນົວ, ຈະເອົາເຜັດ, ເອົາເຜັດເຕີບ. ຂັ້ນຕອນສຸດທ້າຍແລ້ວ ເຮົາກໍຈະມາໃສ່ຜັກຊີລົງໄປພີ່ນ້ອງເອີຍ. ພວກເຈົ້າບໍ່ມີຜັກຊີ ເຮົາສາມາດໃສ່ອີ່ຫຍັງເກາະ ຜັກນາງຕູ ຜັກອີ່ຕູໄດ້ເດີ້. ກໍຖືວ່າແລ້ວ ບໍ່ໄດ້ຍາກໄດ້ຊາ, ອ່ອມກະດູກຂ້າງໝູໃສ່ເສັ້ນລ່ອນ ສູດບ້ານໆງ່າຍໆ. ໜ້າຕາເພິ່ນກໍຈະປະມານນີ້. ຫຼັງຈາກນັ້ນເຮົາກໍມາປິດໄຟ ຕັກໃສ່ຈານພ້ອມເສີບ. ພວກເຈົ້າມັກປາແດກກໍໃສ່ປາແດກໄດ້ເດີ້, ແຕ່ແມ່ບ້ານກໍບໍ່ໃສ່ ຄືວ່າຫັ້ນລະ, ຂ້ອຍກໍໃສ່ແຕ່ນ້ຳປາຊື່ໆ. ລົດຊາດກໍປຸງຕາມໃຈມັກຫັ້ນລະ. ກໍຈະອອກມາປະມານນີ້. ເພາະວ່າຊ່ວງນີ້ກະດູກຂ້າງໝູແມ່ບ້ານຊື້ມາຫັ້ນຫຼາຍໆ. ຄິດເມນູວ່າຊິເຮັດຫຍັງເຮັດຫຍັງເດ້ຫັ້ນນາ. ແລ້ວໆ ພີ່ນ້ອງເອີຍ, ອ່ອມກະດູກຂ້າງໝູໃສ່ເສັ້ນລ່ອນສູດບ້ານໆງ່າຍໆ. ພີ່ນ້ອງລອງເອົາໄປເຮັດກິນເບິ່ງເດີ້, ຮັບຮອງວ່າແຊບ.